ຕະຫຼາດຂາຍຂອງກິນທ່ານຜູ້ຊົມ. ຂຽດຫຍັງອັນນີ້? ໂອ້ ຂຽດເຫຼືອງ ຂຽດເຫຼືອງ. ເຈົ້າກໍມາຂາຍເຄື່ອງບໍ່? ຜູ້ສາວບໍ່? ຜູ້ສາວຫຼືແມ່ຄົນ? ຜູ້ສາວ. ໂອ້ ຢ້ານທັກຜິດເດ້. ຊື່ໃດນະ? ຊື່ລຳ. ລັງ. ລຳ. ລຳ. ບ້ານອັນດີນີ້ບໍ່? ໂດຍ. ບ້ານນີ້ມີຄົນງາມຫຼາຍເນາະ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວທ່ານຜູ້ຊົມ. ກຳລັງຈະເດີນທາງເຂົ້າໄປສູ່ເມືອງມະຫາໄຊທ່ານຜູ້ຊົມ ແຂວງຄຳມ່ວນເນາະ. ຊິພາໄປເລາະວິຖີຄວາມເປັນຢູ່ຂອງຊາວບ້ານເຂດນັ້ນທ່ານຜູ້ຊົມເນາະ. ລົດຫຼາຍ ລົດໃຫຍ່ຫຼາຍ ເຂດນີ້ມັນຕິດຊາຍແດນ ມັນຕິດຊາຍແດນອອກຫວຽດນາມ. ອີກ 100 ປາຍກວ່າກິໂລກໍຮອດຊາຍແດນເນາະ. ດຽວຊິປິ່ນກ້ອງໄປໃສ່ທາງໜ້າກ່ອນເດີນີ້. ເດີນທາງໄປເມືອງມະຫາໄຊ. ໂອ້ ງາມອີ່ຫຼີທ່ານຜູ້ຊົມ ພຸ້ນເບິ່ງທຳມະຊາດບ້ານເພິ່ນ ພູເຂົາ ມີແຕ່ພູເຂົາ ພູເຂົາໃຫຍ່ເນາະ. ໂອ້ ບໍ່ເຄີຍເຫັນຈັກເທື່ອ ບ່າວຈ່ອຍກໍຄັ້ງແລກທີ່ໄດ້ມາແຂວງຄຳມ່ວນ. ໂອເຄ ໂອເຄ ເດີນທາງຕໍ່ເລີຍທ່ານຜູ້ຊົມ. ເບິ່ງທ່ານຜູ້ຊົມ ທາງໜ້າເຮົານີ້ ໂອ້ ພູເຂົາອ້ອມຄັກເລີຍ. ງາມເນາະ ບ້ານເພິ່ນເນາະ. ມີແຕ່ພູເຂົາ ຊາວບ້ານເພິ່ນກະເນາະ. ຜູ້ໃດມີທີ່ດິນແບບນີ້ກະໄປເປີດຣີສອດ ບ້ານພັກ ໂຮມສະເຕເນາະ. ໂອ້ ງາມນີ້ທ່ານຜູ້ຊົມ. ແຂວງຄຳມ່ວນນີ້ເປັນເມືອງທ່ອງທ່ຽວເລີຍລະທ່ານຜູ້ຊົມເນາະ. ເປັນ ບໍ່ຕ່າງຈາກສະຫວັນນະເຂດເດ້ທ່ານຜູ້ຊົມ. ບ້ານກວນ ບ້ານກວນຜາວັງ. ໂອ້ ມີຕູບແຄມສວນພ້ອມ ມີກະທ່ອມແຄມສວນພ້ອມ. ຊາວບ້ານທີ່ໃຊ້ຊີວິດຢູ່ໃນບົນເຂົານີ້ຄືຊິມີຄວາມສຸກເນາະ. ວິວທຳມະຊາດງາມບ້ານເພິ່ນ. ໂອ້ ຜູ້ສາວຂາຍຫຍັງນີ້? ຂາຍເຫັດປວກ. ໂອ້ ເຫັດປວກອອກຫຼາຍທ່ານຜູ້ຊົມ. ໂອ້ຍ ເຮົາບໍ່ມີເງິນຊື້ດອກ. ມັນໄດ້ໄປຖ່າຍຢອກເຂົາກໍຕ້ອງໄດ້ມີເງິນຊື້ແຫຼະເນາະທ່ານຜູ້ຊົມເນາະ. ແລະອີກຢ່າງບໍ່ຮູ້ຊິໄປເຮັດກິນໃສ. ເຮົາກໍເດີນທາງໄປເລື້ອຍໆເດີມື້ນີ້ທ່ານຜູ້ຊົມ. ເດີນທາງໄປກັບໝູ່ອີກຄົນໜຶ່ງ. ໂອ້ ນີ້ຮ້ານກ໋ວຍຕຽວບໍ່? ມື້ນີ້ບ່າວຈ່ອຍພາທ່ຽວທ່ານຜູ້ຊົມຄືເກົ່າເນາະ. ຊົນນະບົດກໍເຂົ້າເດີ ຍັງເຂົ້າຊົນນະບົດ ແຕ່ວ່າຊ່ວງນີ້ເຮົາເດີນທາງມາເມືອງທ່ອງທ່ຽວກ່ອນເນາະ ເມືອງທ່າແຂກກ່ອນເນາະ. ໄປເດີນທາງຕໍ່ຍາວໆ. ໂອ້ ທຳມະຊາດງາມມາເລີຍ. ດີໃຫຍ່ເລີຍ. ໂອ້ ເຫັນບັກໃຫຍ່ໜຶ່ງ ລົດກະບະເຕ້ຍບໍ່ກ້າໄປເລີຍ ໂຫດຫຼາຍ. ຕອນນີ້ເຂົ້າສູ່ເຂດຊາຍແດນເມືອງມະຫາໄຊແລ້ວ. ເດີນທາງມາໄລຍະໜຶ່ງແລ້ວທ່ານຜູ້ຊົມ. ພໍ ໂອ້ ຕະຫຼາດຂາຍຂອງກິນທ່ານຜູ້ຊົມ. ຂຽດຫຍັງອັນນີ້? ໂອ້ ຂຽດເຫຼືອງ ຂຽດເຫຼືອງ ເຫັດຫູໜູ ເຫັດຂາວ. ໂຕນີ້ເຫັດຫຍັງນີ້? ເຫັດລະໂງກບໍ່? ບໍ່ແມ່ນ ເຫັດລະມາກຳດອງ. ໂອ້ ເຫັດກິນ ຫາຕະຫຼາດຂາຍ ໂຕກົບ ໂຕກົບ ໂອ້ ຫຼາຍເນາະ. ໂຕກົບນີ້ທ່ານຜູ້ຊົມ ໂຕເຫຼືອງ ໂຕເຫຼືອງໆເລີຍ. ຊື້ໝາກຂະແລນຊອຍແດ່ ຈັກຊິໄວ້ໃສເນາະ ຊີມເບິ່ງດູ ບ້ານໃດບ້ານໃດ ບໍ່ຊື້ຊີມກໍໄດ້ເດີ ບໍ່ໃຫ້ດອກ. ເຈົ້າ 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 ເພິ່ນໃຫ້ຊີມໄດ້ ໝາກຂະແລນ ກ້ວຍ ອັນນີ້ໝາກຫຍັງເນາະ ບັດນີ້ເນາະ? ໝາກໄຟ ໂອ້ ໝາກໄຟບໍ່ນີ້? ບໍ່ຮູ້ຈັກໝາກໄຟ ຕາຍແລ້ວເນາະ. ບ້ານຫຍັງນີ້ ເອີ້ນບ້ານຫຍັງ? ກວນຄວາຍ ບ້ານຫຍັງເກາະ? ກວນຄວາຍ ກວນຄວາຍ ເມືອງມະຫາໄຊເນາະ. ແຕ່ເຫັດຫຼາຍເນາະ ແຕ່ບໍ່ມີເຫັດປວກເນາະ ຍັງບໍ່ທັນອອກ ເຫັດແບບນີ້ ເຫັດດິນ ຈັກຊິວ່າເດ້ ເຮົາກໍບໍ່ເຄີຍກິນ. ປາ ຕະຂຽດນ້ອຍທ່ານຜູ້ຊົມ. ຄຸເທົ່າໃດນີ້? ໂອ້ ເປັນແສນພຸ້ນໃດ໋ 300 ບາດ 200 ບາດ. ອັນນີ້ ບໍ່ແມ່ນ ບັກສາລີ 300 ບາດໃດ໋ 30 ກີບ 30 ກີບບໍ່? ຄືວ່າໄດ້ຍິນວ່າແສນ ວ່າລາຄາແສນ. ຕະຫຼາດເນາະ ຫູຂ້ອຍນີ້ໄປໄກຂະໜາດເລີຍ. ຕະຫຼາດຂອງປ່າ ຕະຫຼາດຂອງປ່າບ້ານກວນຄວາຍ ເມືອງມະຫາໄຊ ທ່ານຜູ້ຊົມ. ເສັ້ນທາງທີ່ເຮົາຈະເຂົ້າໄປແມ່ນ ແມ່ນແລ້ວ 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 50 ບາດ 50 ບາດ. 30 ຈ້າ. ຂອງປ່າ ຂອງປ່າ. ຍັງບໍ່ຮູ້ເລີຍ ເຮົາບໍ່ມີໝ່ອງເຮັດກິນເດ້. ມີໝ່ອງພັກບໍ່? ເຮົາຊື້ຂອງກິນສົດນີ້ບໍ່ ຫຼືວ່າເຮົາຊິເອົາ ຊື້ໝາກໄຟໃຫ້ເຮົາແດ່ແມ່ ນີ້ໆ ຊື້ຊ່ອຍໄດ້ຜູ້ດຽວ. ເຫັດກໍເຫັດປວກກໍບໍ່ເນາະ ເຫັດກໍເນາະ. ເມືອງມະຫາໄຊ ນີ້ລອງຊີມເບິ່ງກ່ອນ ຄັນມັນສົ້ມແລ້ວ ບໍ່ແມ່ນແລ້ວ ຄັນມັນສົ້ມ ໃສ່ຜັກປູນ ມັນສົ້ມ ມັນຕ້ອງຫວານນະນາ. ຫວານກໍມາເງາະແຫຼະ. ສົ້ມອີ່ຫຼີນີ້ ບໍ່ແມ່ນແລ້ວ ນ້ຳລາຍແຕກເລີຍ. ເວົ້າຢອກຊາວບ້ານເພິ່ນ ໝາກຂະແລນ ຈັກເອີ້ນເຫັດຫຍັງເນາະ ເຫັດຫຍັງນີ້ແມ່ເຖົ້າ? ເຫັດນ້ຳໝາກ ເຫັດບົດນາຍໄປແກງຫັ້ນ. ດຽວປຶກສາກັນກ່ອນວ່າຊິເອົາຫຍັງໄປກິນ. ພູເທົ່າໃດໝາກຂະແລນນີ້? 10,000 ກີບ. 10,000 ກີບ ທ່ານຜູ້ຊົມ. ເງິນບາດຈັກຕົກເທົ່າໃດບຸ? ເທົ່າໃດເງິນບາດນີ້? 20 ບາດ. 20 ບາດບໍ່? ເອົາຊ່ອຍຖົງໜຶ່ງ. ມັນຢາກສົ້ມເນາະ ມັນບໍ່ຫວານເນາະ. ເອົາໝາກສົ້ມເນາະ ໝາກສົ້ມ ໝາກສົ້ມ. ຊີມດູບັກໄຟຫັ້ນ ບັກໄຟບໍ່ຊີມບໍ່? ຊີມໝາກຂະແລນນີ້ກໍຊິເຈັບທ້ອງແລ້ວນະນີ້ນະ ມັນສົ້ມແຮງເລີຍ. ອໍ ຂອບໃຈເດີ. ມີບໍ່ເງິນໃຫ້ແມ່ຄ້າເພິ່ນນີ້? ມີ ບໍ່ມີກໍປັ້ນຢູ່ໃນກ່ອງຫັ້ນ ຈຳປັ້ນຢູ່ຄວາຍ. ຜູ້ໃດຜູ້ນະ ຖ່າຍກໍຕາມບໍ່ໄດ້ແນ່. ຈັກແລ້ວ ປັ້ນຢູ່ນີ້ແຫຼະ. ບໍ່ເປັນຮອດບີບຊ້ຳນະ. ຫາໜ້ອຍຟ້າແຕກຟ້າດັງກໍບໍ່ຈັກແນວຊິມອດເດ້. 3 ໂມງ 2 ໂມງ ເກັບເຫັດປວກອອກເຕັດ ໄປກາດແຕ່ 1 ໂມງ 2 ໂມງພຸ້ນ. ແຕ່ວ່າເຫັດປວກຍັງທັນໄດ້ອອກເນາະ. ເອີ ແມ່ນແຫຼະ ຍັງບໍ່ທັນອອກ. ມີແຕ່ເຫັດ ໄດ້ຫຼາຍເນາະ ໃຫ້ໃບດຽວກະ. ຂອບໃຈ. ເລີກ ມານ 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 ເບິດ ເບິດ ເບິດ. ບໍ່ວ່າຫາກໍໄດ້ຂາຍນີ້. ເອົ້າ ເຈົ້າແຮງມານໃຫ້ເດ້. ໂອ້ ຊະ ຂາຍອັນດຽວຫັ້ນແຫຼະ. ແຮງມານແລ້ວບັດນີ້ເນາະ. ເອີ ແຮງມານແລ້ວ ມານເບິດແລ້ວບັດນີ້. ເຈົ້າ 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 ເອົາ ດີໃຈນຳ ດີໃຈນຳ ໄດ້ຂາຍເປັນກອງພູດແລກ. ກໍຈະກິນແກງເຫັດເລີຍ. ໂອ້ ຈັກເຫັດຫຍັງ ເຮົາກໍບໍ່ຈັກເຄີຍກິນທັງໝົດເລີຍ. ເຫັດບົດນີ້ນະ ເຄີຍກິນຢູ່. ເອີ ເຫັດບົດເອົາໄດ້ຢູ່. ເອົາຂຽດບໍ່? ເອີ ຊີມກັນນະ ຊີມ ທາງເພິ່ນນີ້ເອີ້ນຄົນສວນ ເພິ່ນເອີ້ນກິນເລີຍ. ຂຽດຫຍັງທ່ານ? ຂຽດນາບໍ່? ແມ່ນຂຽດນາບໍ່? ຂຽດນາ. ບ້ານເຮົາເອີ້ນຂຽດຕະໂມ ບ້ານເຮົາຫັ້ນ. ບ້ານເຮົາເອີ້ນຂຽດໂມເນາະ. ເອີ ບ້ານເຮົາເອີ້ນຂຽດໂມ. ພຸດໜຶ່ງ. ເພິ່ນເລີຍເນາະ. ເຮັດເຄິ່ງແທ່ງ. ເຮັດເອົາບໍ່? ເອົາໄປ ແຊບນະ ເຮັດອັນນີ້ນະນີ້ ເຮັດນ້ຳມັນແຊບໄດ໋. ເຮົາບໍ່ເຄີຍກິນ. ລອງແຊບ ລອງກິນແລ້ວຕິດໃຈ ແລ້ວລອງເບິ່ງ ແມ່ບໍ່ເຄີຍກິນ ໃຫ້ກິນນະ ໃຫ້ຮູ້ລົດຊາດ. ເຮົາບໍ່ເຄີຍກິນເລີຍນີ້. ເຫັດບົດ. ນີ້ກໍເອົາ 30. ເຫັດບົດ ແກງໃສ່ຫຍັງເຫັດບົດນີ້? ແກງເທົ່າມັນບໍ່? ແກງບໍ່ໄດ້ ແກງຄົນຕົງນີ້ກໍໄດ້. ບໍ່ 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 ເຮົາບໍ່ເຄີຍກິນເຫັດພວກນັ້ນ. ເອົາບໍ່ເຫັດບົດນີ້ ຫຼືວ່າເອົາແຕ່ຂຽດນີ້? ຢາກເອົາ. ຜູ້ເພິ່ນເຂົາແດ່ຫັ້ນ ໄປຫາເຂົາຄືເກົ່າ. ແພງບາດໃຫ້ລາວນະ. ເອົາເຫັດບົດກ່ອງໜຶ່ງ. ກ່ອງໜຶ່ງປ້າ. ແກງກິນມື້ແລງເນາະ. ເຫັດບົດ. ທີມງານເຮົາອຸດໜູນເຫັດບົດ. ຕົວໃດນ້ອຍໆ ອ່ອນໆ ຫັ້ນແຫຼະແມ່ເຖົ້າ. ເຈົ້າເລືອກໃຫ້ເລີຍ. ເອີ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ທີມງານເຮົາຊື້ຂຽດ ແລ້ວກໍເຫັດບົດໄປແກງເນາະ. 10,000 ເນາະ. ເທົ່າໃດເກາະ? 20,000. ອ້າວ ໃຊ່ວ່າ 10,000 ມື້ກີ້ນີ້. ສາມຖາດ 50 ແລ້ວເຂົາຈະສາມຖາດ 50 ມາດູໃຫ້ 10,000. ຈານເທົ່າໃດ? 20. 20,000 20,000. ອ້າວ ໄດ້ຕົວ ຮະ ມີເຫັດບົດ ມີຂຽດ ມີໝາກແງວ ໄປ ບາດນີ້ໄດ້ຂອງຢູ່ຂອງກິນລະ. ໝາກຄໍແລນເນາະ ອັນນີ້ເພິ່ນເອີ້ນໝາກແງວ. ເອົາກໍມີ 30 ນີ້. ຖືວ່າລົງຂາຍຄູ່ມື້ບໍ່ ຕະຫຼາດຢູ່? ຕົວໜຶ່ງເລີຍບໍ່ເອົານີ້ອ້າຍ ປະມ້ຽນຕົວນີ້. ແລ້ວຢູ່ໃສຖົງມັນບາດນີ້? ຢ່າແລ້ວ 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 ມັນມັດຖົງເລີຍ. ເອົາໄວ້ອ້ອຍເອົາໝູ່ມັນ. ອ້ອຍເອົາໝູ່. ຕະຫຼາດບ້ານກວນຄວາຍ ຂາຍຄູ່ມື້ບໍ່? ຂາຍຄູ່ມື້ບໍ່? ລົງມາຂາຍຄູ່ມື້ບໍ່? ບໍ່ ບາງມື້ກໍບໍ່ໄດ້ຂາຍ. ບໍ່ ຢູ່ນີ້ມີຄົນລົງມາຂາຍຄູ່ມື້ບໍ່? ແມ່ນ ຂາຍຄູ່ມື້. ຜູ້ໃດຢາກມາຂາຍກໍຂາຍເນາະ ຄົນໃນບ້ານນະ. ຢູ່ໃສລະບ້ານມັນ? ພຸ້ນ. ເອີ ຢູ່ໃນພຸ້ນ. ແມ່ນ. ໄປ ໄປແລ້ວບາດນີ້ ຂອບອົກຂອບໃຈ. ຂອບໃຈ. ຂາຍໝານໆເດີ. ໝານໆແລ້ວບາດນີ້ ເຈົ້າແວ່ລະໝານແລ້ວບາດນີ້. ຂາກັບ ໝານໃຫ້ຂ້ອຍລະໄດ້ກິນນີ້. ຂາກັບຊິແວ່ຊື້ເຫັດປວກອີກ ຂາກັບ. ປວກບໍ່ທັນໄດ້ອອກ. ນັ້ນແຫຼະ ເຈົ້າວ່າຊິແວ່ຊື້. ເອົາ ຈະແວ່ຊື້ເດີ. ໂດຍ ໂດຍ. ຂາກັບ ຂາກັບ. ໄປທ່ານຜູ້ຊົມ ໄດ້ຂອງຢູ່ຂອງກິນແລ້ວ ຊ່ອຍຂະເຈົ້າ ແຕ່ວ່າໝ່ອງມໍໄຊແລ້ວ ມັນຊິບໍ່ມີໝ່ອງໄວ້ນີ້. ໂອ້ ຕະກ້າລົດເພິ່ນນີ້ເນາະ. ແນ່ ໂອ້ ຮ້ອນແດດຂະໜາດ. ເຮົາມາຮອດທາງແວ່ບ້ານນາດີ ເມືອງມະຫາໄຊ ບ້ານພັດທະນາ ບ້ານວັດທະນະທຳ ນີ້ທາງແວ່ບ້ານນາດີ. ນີ້ກໍໝ່ອງຂາຍ ໝ່ອງເຂົາເຈົ້າຂາຍ ຂາຍຂອງຢູ່ຂອງກິນນີ້ເນາະທ່ານຜູ້ຊົມ. ຊື້ຕະຫຼອດເກືອບບໍ່ແຫ້ງເນາະ. ນີ້ ໜໍ່ໄມ້ເປັນສັງເນາະນີ້ເນາະ? ຮະ? ໜໍ່ໄມ້ສັງຄາ. ສັງຄາ. ສາງຜາ. ສາງຜາ. ເອີ ເວົ້າໃຫ້ແຈ້ງເດີເນາະ ບໍ່ໄດ້ຍິນເດ້. ສາງຜາ ບໍ່ເຄີຍກິນຈັກເທື່ອ. ມີໜໍ່ໄມ້ໄຜ່ເນາະ ໜໍ່ໄມ້ໄຜ່ ໜໍ່ນາງດິນເພິ່ນວ່າ. ຊື້ຊອຍແດ່ ຖົງ 20,000 ເນາະ ຕົວຂາວໆ. ຈັກຊິໄປກິນຢູ່ໃສ ຂ້ອຍກໍຍັງບໍ່ຮູ້ບ່ອນຊິໄປ. ອັນນີ້ກະປູແດງ ກະປູແດງ ກະປູແດງນີ້ກິນບໍ່ໄດ້ ກະປູແດງ ແພ້ກະປູແດງ. ຕະຫຼາດບ້ານຫຍັງກໍແມ່ເຖົ້າ? ບ້ານຫຍັງກໍຕະຫຼາດນີ້ນະ? ຈັກແລ້ວ. ເອົ້າ ເຈົ້າມາແຕ່ໃສ ເຈົ້າວ່າບໍ່ຮູ້? ໂອ້ ເຈົ້າຢູ່ບ້ານອື່ນ. ບໍ່ແມ່ນຄົນແຖວບ້ານນີ້ເນາະ. ຫອຍຫຍັງນີ້ແມ່ເຖົ້າ? ຫອຍຫອມ. ແມ່ເຖົ້ານີ້ກໍບໍ່ຈັກວ່າຊື່ຫອຍເນາະ. ໜໍ່ໄມ້ນີ້ມີແຕ່ໜໍ່ເລີຍ ໜໍ່ນາງດິນ. ອັນໃດກໍ ປາຄໍ່ໃຫຍ່ ໜໍ່ໄມ້ກໍໄດ້ຜູ້ສາວໄປແກງໃຫ້ກິນຄະແນນເນາະແມ່ເຖົ້າເນາະ. ຄັນໜໍ່ໄມ້ເນາະ ກໍຊິຊື້ຢູ່ເດີ ຊອຍມີຜູ້ສາວມາແກງໃຫ້ກິນເນາະ. ແດງບໍ່? ຄືປູແດງ ເຮົາກິນບໍ່ໄດ້ຄືປູແດງ. ແພ້ຄືປູແດງ. ປູແດງ ໂອ້ ຂຽດ. ອໍ ແຕ່ກິນມ່ວງເປັນຕາແຊບເດ້. ເລືອກກະເລີຍເຈົ້າກິນນີ້ເນາະ. ຮະ? ກິນເຂົ້າຫຼືກິນມ່ວງ? ກິນທັງສອງຢ່າງ. ເປັນຕາແຊບເນາະ ຈະກິນເນາະ. ຊື້ຊອຍແດ່ຫອຍ ຊື້ຫອຍຊອຍແດ່ເປັນ ລ້າງແລ້ວບໍ່ຫອຍນີ້ເນາະ? ລ້າງແລ້ວເນາະຫອຍເນາະ. ຍ້ອນໝາກອຶຕິນີ້. ຫອຍຫຍັງເອີ້ນນີ້? ຫອຍໂປ້ ຫອຍໂປ້ ບໍ່ແມ່ນ ໝາກມ່ວງຫຍັງນະ? ແມ່ນມ່ວງໂຕນບໍ່? ເອີ້ນຄືກັນບໍ່? ໝາກມ່ວງໂຕນກະ ມ່ວງແກ້ວ. ກ່ອງເທົ່າໃດ? ຊິກິນໝົດບໍ່ເນາະຜູ້ດຽວເນາະ ຄັນເອົາຫຼາຍກະ. ຫວານຢູ່ບໍ່ລະ? ເອົາ 10 ພັນ ເອົາ 10 ພັນ. ຊື້ມ່ວງ ຂອງກິນນະມີໃນລົດແລ້ວ ຂອງກິນ. ເອົາອຸດໜູນເພິ່ນເລັກໆນ້ອຍໆ ທ່ານຜູ້ຊົມ. ເອົາກ່ອງໃດ? ເອົາທາງກາງຫັ້ນ. ນີ້? ບໍ່ ໂຕນີ້ ກັບ ເອົາໂຕນີ້ ໃຫ້ເຈົ້າເລືອກໃຫ້ກໍແລ້ວແຫຼະ. ຂາຍຄູ່ມື້ບໍ່? ຂາຍຢູ່ນີ້ຄູ່ມື້ບໍ່? ຢູ່ໃສບ້ານເຈົ້ານະ? ບ້ານນາດີນີ້ ດັງໃນບ້ານນາດີເນາະ? ກໍທຳມະດາເນາະ. ບໍ່ດັງບໍ່? ກໍບໍ່ໄດ້ດັງປານໃດ. ແມ່ ຂ້ອຍຈົກຖົງ ຈົກກະເປົາເງິນອອກຈາກຖົງຍາກ ຂ້ອຍກໍຊວນເຈົ້າເວົ້າກ່ອນ. ເຈົ້າເງິນຫຼາຍເນາະ. ບໍ່ແມ່ນ ມັນອັນນັ້ນນະ ມັນຕິດບັດປະຈຳໂຕ 10,000 ກີບ ທ່ານຜູ້ຊົມ. ເສັດ ບໍ່ມີໃບນ້ອຍໃຫ້ລາວດອກ. ເອົາຊ່ອຍບໍ່? ບໍ່ຮູ້ໝ່ອງເຮັດກິນລະ. ດຽວແປັບດຽວເດີ. ເອົາຈັບກ່ອນນີ້ເທົ່າໃດ? ພັນ. ເອົາມາຄືນບາດນີ້. ໃຈເດີ. ຢູ່ບ້ານນາດີເນາະ. ເອົາ ລືມເອົາ. ຄົນເດີນທາງກາຍໄປກາຍມາ ເຂົາກໍແວ່ມາຊື້. ຢູ່ຫັ້ນມັນຕະຫຼາດບ້ານກວນຄວາຍ ຢູ່ນີ້ຕະຫຼາດບ້ານນາດີ ເມືອງມະຫາໄຊ ທ່ານຜູ້ຊົມ. ເສັ້ນທາງການເດີນທາງຂອງເຮົາກໍຈະປະມານນີ້ເນາະ. ລູກຄ້າກໍຈະເປັນຄົນຜ່ານທາງນະ ເປັນຄົນຜ່ານທາງ ຂີ່ລົດກາຍໄປກາຍມາ ເພິ່ນກໍແວ່. ອັນນີ້ເປັນຕະຫຼາດຂອງປ່າບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນເນາະ. ປົກກະຕິນ້ອງພອຍເພິ່ນກໍມານັ່ງຂາຍຢູ່ນີ້ແຫຼະ ແຕ່ວ່າມື້ນີ້ເພິ່ນບໍ່ໄດ້ມາມື້ນີ້ ເລີຍບໍ່ເຫັນ ຍ່າງໄປ ເນາະ ເລີຍບໍ່ເຫັນເລີຍ. ເລີຍບໍ່ເຫັນ. ໜໍ່ໄມ້ ໜໍ່ມັນນີ້ເດ້. ໜໍ່ຂາວຖົງ 20 ໂຕດຳມາຖົງ 15 ໜໍ່ຂາວຖົງ 20 ພັນ ໂຕດຳມາລະຖົງ 15 ຫັ້ນນະ. ຊື້ໜໍ່ໄມ້ສັງຂານີ້ ຊື້ຊອຍໜ້າໄມ້ຂາວຫັ້ນນະ. ຍາກເຕົາໄປ. ຄາເອົາລູກພ້ອມເນາະ ທັງຄາເອົາລູກທັງຂາຍເຄື່ອງ ບໍ່ມີເປໃຫ້ລາວນອນສະບາຍ ເຈົ້າລຸກໄປຂາຍຂອງ. ຕະປູຖືກເນາະຢູ່ນີ້ເນາະ. ຂາຍແບບໃດກະປູແດງ? ຄຸເທົ່າໃດ? ໂຕຫັ້ນ 20 ພັນຫັ້ນນະ. ໂອ້ ປູແດງ 20 ພັນບໍ່ນີ້? ບໍ່ແມ່ນໂຕນັ້ນ. ອັນນີ້ 20 ພັນ. ໂຕນີ້ 20 ພັນ. ໂຕນີ້ 50. ຂ້ອຍກິນບໍ່ໄດ້ກະປູແດງນີ້ ບໍ່ໄດ້ເວົ້າອີ່ຫຼີໃດ ກິນບໍ່ໄດ້ອີ່ຫຼີໃດ. ໜໍ່ໄມ້ກໍຊື້ຊ່ອຍໜ່ອຍ. ບັນຍາກາດການຂາຍແຄມຕະຫຼາດແຄມທາງທ່ານຜູ້ຊົມ ບ້ານນາດີ. ລູກຄ້າເຂົ້າມາ ຊຸດນີ້ເພິ່ນໄດ້ຂາຍຫຼາຍເດ້ທ່ານຜູ້ຊົມເນາະ ຜູ້ຊື້ກະປູແດງ ຜູ້ຊື້ຫອຍ. ໂອ້ ເຂົ້າມານີ້ກະຊິເຢັນໆຢູ່ເນາະ. ເຈົ້າກໍມາຂາຍເຄື່ອງບໍ່? ຜູ້ສາວບໍ່? ຜູ້ສາວຫຼືແມ່ຄົນ? ຜູ້ສາວ. ໂອ້ ຢ້ານທັກຜິດເດ້. ຊື່ໃດນະ? ຊື່ລຳ. ລັງ. ລຳ. ລຳ. ບ້ານນາດີນີ້ບໍ່? ໂດຍ. ບ້ານນີ້ກໍມີຄົນງາມຫຼາຍເນາະ. ເຈີໄກ່ກະເຕົາ. ເອົາໄກບໍ່ເຂົ້າໄປນີ້? ໄກ. ບໍ່ ຈັກກິໂລເຂົ້າໄປ? ບໍ່ຮອດ 5 ນາທີຊ້ຳ. ເຮືອນເຈົ້າຢູ່ໃສ ເຮືອນເຈົ້ານະ? ຢູ່ໃນຫັ້ນແຫຼະ. ຄັນໄປຖາມແລ້ວຊື່ວ່າຖາມມາໄດ້ໃດ? ຖາມວ່າ ຮູ້ຈັກເຮືອນສາວລຳບໍ່? ໂອ້ ມື້ໜ້າຈະມາແວ່ຫຼິ້ນນຳເດີ. ໂດຍ. ເຮືອນສາວລຳບ້ານນາດີ. ເອົາ ຄືເວົ້າພາສາອັນນັ້ນບໍ່? ເວົ້າພາສາທ້ອງຖິ່ນແນ່ເນາະ. ຄືມື້ກີ້ນີ້ເຈົ້າເວົ້າພາສາຫຍັງມື້ກີ້ນີ້? ພາສາລາວເທິງ ພາສາລາວເທິງ. ບໍ່? ເອົາ ບ້ານນາດີນີ້ລາວເທິງບໍ່? ແມ່ນ. ໂອ້ ເຮົາວ່າຜູ້ໄທບໍ່ແມ່ນເນາະ. ເອົາ ໂອ້ ນັ້ນເນາະ. ຂອບໃຈ ຂອບໃຈເດີ ນ້ອງລຳ ທ່ານຜູ້ຊົມ ສາວບ້ານນາດີ. ດຽວ ຄັນມີເວລາໄປແວ່ແກງໜໍ່ໄມ້ເຮືອນສາວລຳນີ້. ຕະຫຼາດແຄມທາງໂຕນີ້ແຫຼະທ່ານຜູ້ຊົມ ເຮົາກໍໄດ້ແຕ່ໝາກມ່ວງ. ເຈົ້າບໍ່ໄດ້ວ່າງບໍ່ນ້ອງລຳ? ໄປແກງໜໍ່ໄມ້ສູ່ກິນນະ ໄປຢູ່ເຮືອນເຈົ້າໄປ. ຊິເຂົ້າໄປໃນບໍ່ໄດ້ນະ. ຄັນວ່າງແລ້ວໄປແກງໜໍ່ໄມ້ສູ່ກິນແດ່. ຊວນຜູ້ສາວແກງໜໍ່ໄມ້ສູ່ກິນເດ້ທ່ານຜູ້ຊົມ. ໂອ້ ເຕັມລົດເຮົາອີກແລ້ວບັດນີ້. ໂອ້ ມື້ນີ້ເດີນທາງກັນສອງຄົນຄືເກົ່າເລີຍທ່ານຜູ້ຊົມ. ສາວຜູ້ໄທສົ່ງກັບບ້ານກ່ອນແລ້ວມື້ນີ້ ໄປກັບຫົວໜ້າທີມບ່າວຕ້ອຍ. ເອົາໃສ່ໄດ້ອີກບໍ່ເຮີ້ຍ? ໄດ້ມັດເດ້. ບໍ່ ໄປໃກ້ໆນີ້. ເຮົາເຂົ້າໄປໃນບ້ານກ່ອນທ່ານຜູ້ຊົມ. ໂອ້ ທາງເຂົ້າບ້ານເພິ່ນກໍເນາະ ນ້ຳຂຶ້ນຕຸກຂີ້ລຸ່ງຢູ່ນີ້ແຫຼະ ຄັກອີ່ຫຼີ. ໂອ້ ແມ່ນອີ່ຫຼີ ຫ້າງຕຸກຂີ້ລຸ່ງ. ບັນຍາກາດສຸດຍອດເລີຍ. ມາແຕ່ຫາເຫັດບໍ່? ມາແຕ່ຂາຍ. ເອີ ມາແຕ່ຂາຍສະກີ້ເນາະ. ໂອ້ ຜູ້ໃດມາຢູ່ບ້ານນີ້ແຕ່ລະຄັກເນາະທ່ານຜູ້ຊົມ. ສວຍງາມ ສວຍງາມ. ມາແຕ່ ໄປແຕ່ດົນແລ້ວບໍ່ນີ້ນະແມ່? ບໍ່ ໜໍ່ໄມ້ຫຍັງອັນນີ້ນະ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່ປ່າບໍ່? ແມ່ນ. ໜໍ່ນາງດີ. ອໍ ໄປໆ ຂອບໃຈ ຂອບໃຈ. ມາແຕ່ຫາໜໍ່ໄມ້ທ່ານຜູ້ຊົມ. ມາແຕ່ຫາໜໍ່ໄມ້ເນາະ ໜໍ່ໄມ້ໄຜ່ປ່າ. ເຮົາເລາະຕະຫຼາດແລ້ວກໍມາແວ່ບ້ານນາດີ. ກ້າເພິ່ນງາມແຮງເນາະ ກ້າບ່າວຕ້ອມ. ນີ້ເຮືອນບ່າວຕ້ອມສາວຈອຍທ່ານຜູ້ຊົມ. ພຸ້ນລະ ຕິດຕາມໃນຊ່ອງຫຼັກເຮົາເນາະ. ນີ້ຄື ໂອເຄທ່ານຜູ້ຊົມເນາະ ເລື່ອງລາວສຳລັບການເດີນທາງຂອງເຮົາມື້ນີ້ ກໍເດີນທາງມາຮອດບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນເດີ. ພົບກັນໃໝ່ໃນ EP ໜ້າ ເຮົາຊິໄປທາງໃດກໍຕິດຕາມຕໍ່ໄປ.